ເຈົ້າສະບາຍດີ, ມື້ນີ້ຂ້າພະເຈົ້າຊິມາບອກເຄັດລັບດີໆ ສຳລັບຜູ້ທີ່ມີບັນຫາທາງດ້ານສຸຂະພາບເນາະ, ພະຍາດທາງເພດສຳພັນ, ບໍ່ວ່າຈະເປັນໜອງໃນແທ້, ໜອງໃນທຽມ, ໂລກເລີ້ມ, ໂລກຊິຟິລິດ, ໂລກຫູດຫວນໄກ່, ໂລກແຜຫິມອ່ອນ, ຄັນ, ຍ່ຽວ, ແສບ, ຂັດ ຕາມທໍ່ອະໄວຍະວະເພດ, ບາງຄົນກະເປັນຕຸ່ມເຊື້ອລາໃສໆອອກມາເນາະ ຕາມຮູປັດສະວະເນາະ, ບາງຄົນກະເຈັບໜ່ວງທ້ອງນ້ອຍ, ເຈັບລູກອັນທະ, ບາງຄົນກະມີອາການຮ້ອນໆໜາວໆເນາະ, ເພາະວ່າເຊື້ອໂຕນີ້ມັນເຂົ້າສູ່ຮ່າງກາຍແລ້ວ ມັນຈະໄປທຳລາຍລະບົບເລືອດຂອງເຮົາ, ເຮັດໃຫ້ລະບົບຮ່າງກາຍຂອງເຮົາມີອາການບົກຜ່ອງ, ເກີດປະຕິກິລິຍາຂຶ້ນມາ ຄືວ່າເຮັດໃຫ້ຮ່າງກາຍຂອງເຮົາບໍ່ສາມາດສ້າງພູມຄຸ້ມກັນໃນຮ່າງກາຍໄດ້ເນາະ. ເພາະເຊື້ອທາງເພດສຳພັນໂຕນີ້ເຂົ້າໄປແລ້ວເນາະ ມັນຈະທຳລາຍລະບົບໃນຮ່າງກາຍຂອງເຮົາ, ເຮັດໃຫ້ຮ່າງກາຍຂອງເຮົາອ່ອນເພຍເນາະ. ສຳລັບຄົນທີ່ມີບັນຫາ ບໍ່ວ່າຈະເປັນໜອງໃນ, ຫອນໄກ່, ຊິຟິລິດ, ໂລກເລີ້ມ, ໂລກແຜຫິມອ່ອນ, ຕຸ່ມຄັນ, ເຊື້ອລາ, ແສບ, ຍ່ຽວ, ຂັດຕາມທໍ່ອະໄວຍະວະເພດເນາະ, ບາງເທື່ອມີນ້ຳໜອງໃສໆຊຶມອອກມາເນາະ, ທີ່ມີບັນຫາທາງເພດສຳພັນນີ້ ສາມາດປຶກສາໄດ້ເນາະ, ເພາະວ່າສະໝຸນໄພພີພີແຮັບປີ້ວັນນີ້ ຈະຊ່ວຍເນາະ, ຊ່ວຍໃຫ້ຂັບເຊື້ອໄວຣັສ, ເຊື້ອລາທີ່ຢູ່ໃນກະແສເລືອດອອກມາເນາະ. ໂຕນີ້ຈະຊ່ວຍໃຫ້ສ້າງພູມຄຸ້ມກັນໃນຮ່າງກາຍຂອງເຮົາ ແລ້ວກະໃຫ້ກັບມາເປັນປົກກະຕິໄດ້ເນາະ, ຫາຍຈາກໂລກທີ່ທ່ານເປັນໄດ້ເນາະ. ກ່ອງໜຶ່ງມັນຈະບັນຈຸຢູ່ 30 ແຄບຊູນເນາະ, ນີ້ຈະເປັນສະໝຸນໄພທີ່ສະກັດເປັນແຄບຊູນລຽບຮ້ອຍແລ້ວເນາະ. ບໍ່ຕ້ອງຫຍຸ້ງຍາກໃນການກິນ. ຖ້າສົນໃຈກໍສາມາດຕິດຕໍ່ໄດ້ຕາມເບີສ່ວນຕົວໄດ້ເນາະ, ຢູ່ຂ້າງລຸ່ມນີ້ເນາະເຈົ້າ. ສະບາຍດີ.